ສາວຫຍັງ? ສາວຕູນ ສາວຕູນ ສາວແບວເນາະ. ສາວຕູນ ສາວແບວ. ຈະໄປທ່ຽວໃສ? ພາກັນໄປທ່ຽວໃສ? ໄປທ່ຽວບ້ານເຕີ ໄປຢາມເບິ່ງພໍ່ ພໍ່ບໍ່ເຫັນມາ. ບ້ານເຕີ. ໂດຍ. ເປີດເພງດູ ເປີດເພງແລ້ວກໍຟ້ອນດູ. ຟ້ອນເປັນບໍ່? ມີບໍ່ເພງຢູ່ຫັ້ນນະ? ເປີດເປັນບໍ່? ຟ້ອນເລີຍ. ໂອ້ ເກັ່ງ ເກັ່ງ ເກັ່ງ. ທຸກຄົນ ສາວນ້ອຍເຜົ່າຕອງເຫຼືອງ ຖືວ່າຟ້ອນເກັ່ງຄັກເດ້. ສາວຕຸນກັບສາວເບະເນາະ. ມື້ແລງກໍຈະເຂົ້າໄປປ່າຫັ້ນແຫຼະທຸກຄົນ ບໍ່ໄດ້ຟ້ອນແລ້ວສອງສາວນີ້ ໄດ້ຟ້ອນແຕ່ດຽວນີ້ແຫຼະ. ເຊົ້ານີ້ບໍ່ໄປແລ້ວ ຈະໄປ ໄປເສົາມຸກ ນະ. ເສົາອັນນີ້ບໍ່ໄປ ຈະໄປ ໄປເສົາມຸກ ນະ. ເສົາມຸກຈະໄດ້ໄປນຳແມ່ ແມ່ໄປ. ຜູ້ໃດເສົາມຸກ? ເສົາອັນນັ້ນ. ບໍ່ໜາວເນີນ້ອຍ ບໍ່ໜາວເນີ ໄປນອນປ່ານະບໍ່ໜາວເນີ. ໜາວບໍ່? ຄັນເຂົາບໍ່ ຄັນຢູ່ບ້ານ ຄັນຢູ່ໄປປ່ານີ້ ອອກມາຈ້າ ແທ້ແນວບໍ່ມີຫຍັງກິນນະ ກິນກໍກິນຜັກກິນໝີ່ກິນນັ້ນຊື່ໆ. ສະບາຍດີ. ສະບາຍດີເຂົາໄດ້ໄໝ? ສະບາຍດີ. ສະບາຍດີເຂົາໄດ້. ຈ້ອມເນາະ. ບໍ່ແມ່ນອີຈ້ອມ ອີຕູນ. ຜູ້ນີ້ຊື່ຫຍັງຜູ້ນີ້? ແບວ. ຕູນ. ສາວຫຍັງ? ສາວຕູນ ສາວຕູນ ສາວແບວເນາະ. ສາວຕູນ ສາວແບວ. ອາຍຸຈັກປີແຫຼະ? 13 ປີ. 13 ປີ. 12 ປີ. 12 ປີ. 13 ປີນີ້. 12 ປີ 13 ປີ. ເປັນເມຍເຮົາທັງສອງຄົນ. ຈະໄປທ່ຽວໃສ? ພາກັນໄປທ່ຽວໃສ? ໄປທ່ຽວເຕີ ໄປຢາມເບິ່ງພໍ່ ພໍ່ບໍ່ເຫັນມາ. ບ້ານເຕີ. ໂດຍ. ຟ້ອນເປັນບໍ່? ໂອ້ ເກັ່ງບໍ່ເກັ່ງ. ຟ້ອນດູ ລອງຟ້ອນດູ ຟ້ອນກ່ຽວກັນລອງເບິ່ງດູ. ສອງສາວ ບໍ່ມີບ່ອນເປີດເພງເນາະ. ເປີດເພງດູ ເປີດເພງແລ້ວກໍຟ້ອນດູ. ຟ້ອນເປັນບໍ່? ມີບໍ່ເພງຢູ່ຫັ້ນນະ? ເປີດເປັນບໍ່? ເຂົາແຮງຊ້ຳ ນະ ແຮງເກັ່ງຊ້ຳເນາະ. ລືມບໍ່ຊ້ຳ ເຂົາຢູ່ປ່າ. ຜູ້ໃດຟ້ອນເກັ່ງກວ່າໝູ່ນະ? ສາວຫຍັງຟ້ອນເກັ່ງກວ່າໝູ່ນະ? ຮະ? ສອງຄົນຟ້ອນຄືກັນ. ຟ້ອນສ່ຳກັນເນີ. ຟ້ອນເກັ່ງສ່ຳກັນບໍ່? ເອົາຟ້ອນເລີຍບັດນີ້. ຟ້ອນເລີຍ. ໂອ້ ເກັ່ງ ເກັ່ງ ເກັ່ງ. ໂອ້ ສອງສາວນີ້ຟ້ອນເກັ່ງຄັກເດີ. ໂອ້ ເກັ່ງ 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 ເກັ່ງ. ນີ້ສາວນ້ອຍເນາະທຸກຄົນ ສາວນ້ອຍເຜົ່າຕອງເຫຼືອງ ຖືວ່າຟ້ອນເກັ່ງຄັກເດີ. ຕອນຢູ່ປ່າກໍຟ້ອນໄດ້ເນີ. ຟ້ອນບໍ່ຢູ່ປ່າ? ບໍ່ຟ້ອນ. ເອີ ເກັ່ງ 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 ເກັ່ງ. ສາວນ້ອຍເຜົ່າຕອງເຫຼືອງເນາະທຸກຄົນ ຟ້ອນກໍໄດ້ ເຕັ້ນກໍໄດ້ ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເກັ່ງຄັກເນາະ. ຜູ້ນີ້ອາຍຸ 13 ປີແລ້ວ ຜູ້ນັ້ນອາຍຸ 12 ປີແລ້ວ. ສາວໝວກລາຍຫັ້ນຊື່ຫຍັງເກາະ? ສາວຫຍັງເກາະ? ສາວຕູນ ສາວຕູນເນາະ. ເອີ ນັ້ນສາວເບວ ສາວຕູນກັບສາວເບວເນາະ ແປວ່າຟ້ອນເກັ່ງຄັກທຸກຄົນ. ບໍ່ແມ່ນມີຜູ້ບ່າວຢູ່ບ້ານຫັ້ນຕິ ສອງສາວເນີ້ຍ? ບໍ່ໄດ້ລົມຜູ້ບ່າວເທື່ອເນີ. ເອີ ສາວຕຸນກັບສາວເບວເນາະທຸກຄົນ. ສາວຕຸນຜູ້ນຸ່ງໝວກ ຜູ້ໃສ່ຊຸບໝວກລາຍຫັ້ນ, ສາວເບວຜູ້ຟ້ອນເກັ່ງກວ່າໝູ່ຫັ້ນ ສາວເບວນະ. ແມ່ນແຕ່ຜູ້ງາມໆທັງສອງຄົນ. ໂອ້ ຟ້ອນເກັ່ງຄັກ. ຍັງຈັກຄົນຜູ້ສາວຢູ່ນີ້ນະ? ມີແຕ່ສອງຄົນນີ້ເນີ. ເອີ ກິນເບຍກໍກິນເກັ່ງຢູ່ຕິ? ໂອ້ ເບຍ ກິນເບຍ ກິນບັກເກັ່ງ ນະ. ເອີ ສາວ ເຫຼົ້າກິນເບຍ ເບ ສາວຕຸນ ສາວຕຸນກໍກິນເກັ່ງບໍ່? ກິນຄືກັນເນາະ. ເບຍມາອ້າຍກິນເດີ. ຟັງເພງມາວັດໃນມ່ວນ. ເອີ ຄັກໆໆ. ນ້ອງສົ່ງ ນ້ອງສົ່ງປີ. ສາວເດີ ຜູ້ເຈົ້າຈະລົມມາ ສອງສາວ ສາວຕຸນນັ້ນນະ ຄືກັນບໍ່? ເອີ ເຂົາຊິອອກໄປປ່າໝົດແລ້ວ ນະ. ຕອນແລງເຂົາອອກໄປໝົດ. ເອີ ຕອນແລງກໍໄປເຫາະເຄື່ອງໄປຫັ້ນໝົດເລີຍເນາະ. ຕອນແລງເຂົາອອກ. ເອີ ຢູ່ປ່າແທ້ບໍ່ໄດ້ເປີດເພງໃດຕິ ຢູ່ປ່ານະ? ບໍ່ມີ. ມິດໃຈໄຫຼເອົາເນາະ ຢູ່ພຸ້ນນະ. ແຕ່ບອກໃຫ້ຢູ່ພີ້ ຂ້ອຍເຊື່ອໂທລະສັບໃຫ້ຄົນລະໜ້ອຍ ຄົນລະໜ້ອຍ. ເກັ່ງຢູ່ ເກັ່ງຢູ່. ທັງໝົດຜູ້ຊາຍມີ ບໍ່ມີເມຍ ມີບັກບ່າວນູ ບ່າວຄູນ ບ່າວນ້ອຍ ບ່າວເອກ ບ່າວວາດ ພໍ ອີອັນບ່າວວາດ ກັບອີປ້າເອກ ກັບພໍ່ ພໍ່ກິງ ກັບແມ່ມິດ ຈົບ. ມີຫົກຄົນບໍ່ມີເມຍ. ເອີ ຜູ້ບ່າວຫົກຄົນບໍ່? ແມ່ນ ບໍ່ມີຜູ້ມີເມຍ. ແລະຜູ້ສາວມີແຕ່ສອງຄົນນີ້ນະ. ຜູ້ສາວມີສີ່ຄົນ. ສີ່ຄົນນີ້. ອັນນີ້ຍັງນ້ອຍ. ເອີ ເອີ ສາວລີກັບສາວຕິກ. ແຕ່ເຂົາບໍ່ເອົາຄົນ ນະ. ຟ້ອນພ້ອມ ໂອ້ ຟ້ອນພ້ອມ ໂອ້ ບໍ່ເປັນຊະເດີ ຟ້ອນບັກງາມໆ. ສອງສາວນີ້ທຸກຄົນ ສາວຕຸນກັບສາວ ສາວຕຸນກັບສາວເບະເນາະ. ສາວຕຸນກັບສາວເບະເນາະທຸກຄົນ ຟ້ອນບັກເກັ່ງໆ ໂອ້. ມື້ແລງກໍຈະເຂົ້າໄປປ່າຫັ້ນແຫຼະທຸກຄົນ ບໍ່ໄດ້ຟ້ອນແລ້ວສອງສາວນີ້ ໄດ້ຟ້ອນແຕ່ດຽວນີ້ແຫຼະ. ເຊົ້ານີ້ບໍ່ໄປແລ້ວ ໄປ ໄປເຊົ້າໝົດ ນະ. ເຊົ້າອັນນີ້ບໍ່ໄປ ໄປເຊົ້າໝົດ ນະ. ເຊົ້າໝົດກໍຈະໄປນຳແມ່ ແມ່ໄປ. ເອີ ຜູ້ໃດສາວມຸກ? ສາວອັນນັ້ນ ສາວເບະຫັ້ນນີ້ ໄປແຕ່ຜູ້ດຽວ. ເອີ ເຕັ້ນບັກເກັ່ງໆ ທຸກຄົນ. ອັນນີ້ເພິ່ນໄດ້ຢູ່ ເຂົ້າໄປພຸ້ນແລ້ວ ບໍ່ໄດ້ເຕັ້ນແລ້ວ ບໍ່ມີເພງແລ້ວ. 3 ເດືອນແລ້ວອອກໄປ ນະ. 3 ເດືອນແລ້ວຈະອອກ. ເອີ ໂອ້ ເຕັ້ນບັກເກັ່ງໆ ອະ. ປີນີ້ລາວມາສອງເທື່ອນີ້ ນະ. ສາວມຸກ ເຕັ້ນບັກເກັ່ງໆ ແລ້ວຈະເຂົ້າໄປປ່າແລ້ວ ບໍ່ໄດ້ເຕັ້ນແລ້ວ ເຂົ້າໄປພຸ້ນນະ. ເຂົ້າໄປພຸ້ນກໍມີຜ້າຫົ່ມຜ້າເສື່ອເນີ? ບໍ່ມີແລ້ວເນາະ ເອົາໃບຕອງປູເນີນອນນະ. ນອນລະ ນອນ ໂອ້ຍ ບອກວ່າໄປ ໄປ. ບໍ່ໜາວເນີນ້ອຍ ບໍ່ໜາວເນີ ໄປນອນປ່ານະ ບໍ່ໜາວເນີ ໜາວບໍ່? ຄັນເຂົາບໍ່ ຄັນຢູ່ບ້ານຕະຫຼອດໃນງານນະ. ແມ່ນແທ້. ຄັນຢູ່ໄປປ່ານີ້ອອກມາຈ້ອ ແທ້ແນວບໍ່ມີຫຍັງກິນນະ ກິນກໍກິນຜັກກິນໝີ່ກິນນັ້ນຊື່ໆ. ຈ້ອຍສຸດ ມັນບໍ່ໄດ້ກິນເຂົ້ານະ ກິນ ແມ່ນວ່າ ກິນໜໍ່. ຢາກໄປບໍ່? ເອີ. ໂອ້ ໃສ່ໝວກຜູ້ງາມກວ່າເກົ່າແລ້ວບັດນີ້. ງາມ. ໄປກ່ອນເດີ.